ທ່ານນາຍົກລັດຖະມົນຕີໄດ້ຊີ້ນຳວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ແຂວງຫຼວງນ້ຳທາ ໂດຍເນັ້ນໃຫ້ກວດກາຄືນການກຳນົດເນື້ອທີ່ກິດຈະການໂຄງການຕ່າງໆ ໃຫ້ລະອຽດຈະແຈ້ງ ເພື່ອສະດວກໃນການສົ່ງເສີມ ແລະ ຄຸ້ມຄອງການລົງທຶນ, ການກວດກາຄືນກົງຈັກການຈັດຕັ້ງ, ລວມທັງຈຳນວນເຈົ້າໜ້າທີ່ກວດກາຢູ່ແຕ່ລະຈຸດຂອງດ່ານ ເພື່ອສາມາດເຮັດວຽກຢ່າງກົມກຽວກັບເຈົ້າໜ້າທີ່ປະຈຳດ່ານ. ໃນວັນທີ 17 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ແຂວງຫຼວງນ້ຳທາ ໂດຍມີທ່ານເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະນຳຂອງແຂວງ, ມີປະທານກຸ່ມບໍລິສັດຜູ້ພັດທະນາເຂດເສດຖະກິດພິເສດບໍ່ເຕັນແດນງາມ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດ ແລະ ຊີ້ນຳໃນໄລຍະຜ່ານມາ, ເຊິ່ງ 6 ເດືອນຕົ້ນປີ 2026 ຄະນະພັກ, ອົງການປົກຄອງແຂວງຫຼວງນ້ຳທາ ໄດ້ຖືສຳຄັນຕໍ່ເຂດເສດຖະກິດພິເສດບໍ່ເຕັນແດນງາມ, ໄດ້ເອົາໃຈໃສ່ຄຸ້ມຄອງຊຸກຍູ້ການພັດທະນາເຂດດັ່ງກ່າວ, ພ້ອມທັງອຳນວຍຄວາມສະດວກຕາມພາລະບົດບາດຂອງແຂວງ ເພື່ອໃຫ້ເຂດເສດຖະກິດພິເສດບໍ່ເຕັນແດນງາມ ໄດ້ພັດທະນາໄປຕາມແຜນແມ່ບົດ ແຜນວາດທີ່ສະພາປະຊາຊົນແຂວງໄດ້ຮັບຮອງ. ຜ່ານມາເຫັນວ່າມີຄວາມຄືບໜ້າສະແດງອອກ 6 ເດືອນຕົ້ນປີ 2026 ອອກໃບທະບຽນວິສາຫະກິດໄດ້ 76 ຫົວໜ່ວຍ, ມີທຶນຈົດທະບຽນ 204 ຕື້ກວ່າກີບ, ມີບໍລິສັດ 23 ຫົວໜ່ວຍ, ທຶນຈົດທະບຽນ 180 ຕື້ກີບ. ຫ້າງຮ້ານ 53 ຫົວໜ່ວຍ, ທຶນຈົດທະບຽນ 24 ຕື້ກວ່າກີບ, ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງ ເຊັ່ນ ເສັ້ນທາງ, ຮ່ອງລະບາຍນ້ຳ, ໄຟຟ້າ, ນ້ຳປະປາ, ອ່າງເກັບນ້ຳ, ສວນສາທາລະນະ, ເຂດທ່ອງທ່ຽວ ແລະ ພັດທະນາກິດຈະການອື່ນໆຕື່ມອີກ. ເຂດເສດຖະກິດພິເສດບໍ່ເຕັນແດນງາມ ເລີ່ມພັດທະນາມາແຕ່ປີ 2012 ມີສີ່ກິດຈະການໃຫຍ່ຄື ເຂດການເງິນ ແລະ ການຄ້າສາກົນ, ເຂດອຸດສາຫະກຳ, ເຂດຂົນສົ່ງ ແລະ ເຂດທ່ອງທ່ຽວ, ຣີສອດ, ໂຄງລ່າງພື້ນຖານ ເປັນຕົ້ນ ຖະໜົນຫົນທາງ, ທໍ່ສົ່ງນ້ຳ ແລະ ອື່ນໆ ແມ່ນກໍ່ສ້າງສຳເລັດສ່ວນໃຫຍ່. ປັດຈຸບັນກຳລັງກະກຽມດ້ານຕ່າງໆໃນການກໍ່ສ້າງສູນ Data Center ບໍລິສັດພັດທະນາເຂດເສດຖະກິດພິເສດລາວບໍ່ເຕັນລາວຈຳກັດ ໄດ້ເລີ່ມກໍ່ສ້າງພັດທະນາບໍ່ເຕັນແຕ່ປີ 2012 ເປັນຕົ້ນມາ. 10 ປີຜ່ານມາ, ຜົນງານການພັດທະນາຂອງເຂດເສດຖະກິດພິເສດບໍ່ເຕັນແມ່ນເຫັນໄດ້ຊັດເຈນ. ປັດຈຸບັນສະພາບການກໍ່ສ້າງພັດທະນາຂອງເຂດເສດຖະກິດພິເສດບໍ່ເຕັນແດນງາມ ເປັນຕົ້ນແມ່ນເຂດການເງິນ ແລະ ເຂດການຄ້າສາກົນ. ເນື້ອທີ່ການພັດທະນາຢູ່ເຂດນີ້ແມ່ນມີ 230 ເຮັກຕາ. ຮອດປັດຈຸບັນໄດ້ກໍ່ສ້າງເນື້ອທີ່ຂອງຕຶກອາຄານຕ່າງໆ ປະມານ 1 ລ້ານຕາແມັດ, ສິ່ງອຳນວຍຄວາມສະດວກດ້ານທີ່ຢູ່ອາໄສ, ພື້ນທີ່ຫ້ອງການ ແລະ ສິ່ງປະກອບຕ່າງໆ ແມ່ນຄົບຖ້ວນສຳເລັດແລ້ວ. ລວມມີວິສາຫະກິດຫຼາຍກວ່າ 1,000 ແຫ່ງທີ່ສ້າງຕັ້ງຂຶ້ນຢູ່ເຂດນີ້, ລວມທັງສະຖາບັນການເງິນທີ່ມີຊື່ສຽງ, ວິສາຫະກິດ, ການຄ້າ ແລະ ການສຶກສາຕ່າງໆ. ພື້ນທີ່ດັ່ງກ່າວມີປະຊາກອນທີ່ຢູ່ອາໄສຄົງທີ່ ແລະ ຊົ່ວຄາວຫຼາຍກວ່າ 10,000 ຄົນ. ນິຄົມອຸດສາຫະກຳໄຫສວນ ໄດ້ວາງແຜນກໍ່ສ້າງສຳເລັດອາຄານໂຮງງານ ເຊິ່ງມີເນື້ອທີ່ປະມານ 142,800 ຕາແມັດ ຢູ່ໃນເຂດນີ້. ປັດຈຸບັນເກືອບ 10 ບໍລິສັດໄດ້ລົງທຶນຢູ່ເຂດນີ້. ກິດຈະການຜະລິດດັ່ງກ່າວກວມເອົາຂົງເຂດຕ່າງໆ ເຊັ່ນ ວັດສະດຸປົກປ້ອງສິ່ງແວດລ້ອມ, ທັດສະນະ, ເຄື່ອງນຸ່ງຫົ່ມ, ແຜ່ນແພ, ເອເລັກໂຕຣນິກ, ການປຸງແຕ່ງຢາສູບ ແລະ ການຜະລິດຢາ. ດ້ວຍການເພີ່ມຂຶ້ນຂອງຈຳນວນບໍລິສັດ ແລະ ການຜະລິດອຸດສາຫະກຳແຫ່ງນີ້ ຄາດວ່າຈະສ້າງວຽກເຮັດງານທຳຫຼາຍກວ່າ 3,000 ຄົນຂຶ້ນໄປ, ໃນນັ້ນຫຼາຍກວ່າ 95 ສ່ວນຮ້ອຍແມ່ນກຳມະກອນລາວ. ພ້ອມນີ້ການກໍ່ສ້າງຂອບເຂດການທ່ອງທ່ຽວຣີສອດສາກົນ ກິດຈະການນີ້ແມ່ນກວມເອົາເນື້ອທີ່ຫຼາຍກວ່າ 900 ເຮັກຕາ ເພື່ອສ້າງເຂດທ່ອງທ່ຽວວັດທະນະທຳທີ່ປະສົມປະສານການທ່ອງທ່ຽວທາງນິເວດວິທະຍາ, ບ້ານຊົນເຜົ່າ, ວັດວາອາຮາມ, ສະໜາມກອບ, ມາຮອດປັດຈຸບັນແມ່ນເລັງໃສ່ການກໍ່ສ້າງໂຄງການອື່ນໆອີກ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳພາກສ່ວນກ່ຽວຂ້ອງບາງດ້ານ, ເປັນຕົ້ນແມ່ນໃຫ້ກວດກາຄືນການກຳນົດເນື້ອທີ່ກິດຈະການໂຄງການຕ່າງໆ ໃຫ້ລະອຽດຈະແຈ້ງ ເພື່ອສະດວກໃນການສົ່ງເສີມ ແລະ ຄຸ້ມຄອງການລົງທຶນ, ກວດກາຄືນດ້ານກົງຈັກການຈັດຕັ້ງ, ລວມທັງຈຳນວນເຈົ້າໜ້າທີ່ກວດກາຢູ່ແຕ່ລະຈຸດຂອງດ່ານ ເພື່ອສາມາດເຮັດວຽກຢ່າງກົມກຽວກັບເຈົ້າໜ້າທີ່ຝ່າຍຈີນ. ໃຫ້ລັດວິສາຫະກິດໄຟຟ້າລາວ ແລະ ຜູ້ພັດທະນາເຂດປະສານສົມທົບກັນໃນການວາງແຜນ ແລະ ສະໜອງໄຟຟ້າຮັບໃຊ້ພາຍໃນເຂດເສດຖະກິດພິເສດໃຫ້ພຽງພໍ, ໃຫ້ຜູ້ພັດທະນາເຂດ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມສົມທົບກັນ ເພື່ອສະໜອງແຮງງານຢ່າງພຽງພໍ, ໂດຍສະເພາະແຮງງານພາຍໃນ ຕາມສັດສ່ວນທີ່ກົດໝາຍ ແລະ ລະບຽບການກຳນົດໄວ້, ໃຫ້ສືບຕໍ່ສ້ອມແປງບັນດາເສັ້ນທາງທີ່ມີການເປ່ເພ ເພື່ອເຮັດໃຫ້ການສັນຈອນໄປມາຂອງການຂົນສົ່ງສິນຄ້າມີຄວາມສະດວກຫຼາຍຂຶ້ນ, ໃຫ້ກະຊວງການຕ່າງປະເທດສົມທົບກັບພາກສ່ວນທີ່ກ່ຽວຂ້ອງ ປັບປຸງກົນໄກການແຈ້ງເຂົ້າອອກຂອງພົນລະເມືອງ, ພາຫະນະ ແລະ ອື່ນໆ ເພື່ອເຮັດໃຫ້ການເຄື່ອນໄຫວວຽກງານດັ່ງກ່າວນັ້ນມີຄວາມລົງລຽນ ແລະ ຮັດກຸມຂຶ້ນກວ່າເກົ່າ.